ຟັງກໍຈັ່ງຊັ້ນ ອະລິອະລໍນະເຮີ້ຍ. ໄປທຸກຄົນ ບັດນີ້ກໍຫາເກັບຫອຍຕໍ່ ມາຮອດແລ້ວ. ຊິເລີະເຮີ້ຍ ໄອ້ຟິມເບິ່ງດູ. ນະ ຫອຍນະ. ໂອ້ຍ ເປະມາແລ້ວ ແມ່ອີຫຼ້າ. ມັນມີເລືອດເຕັມຕົວເລີຍ. ກ່ອນ ຊິເລີະມາຢ້ຽມຄອກ. ຫອຍ ຫອຍ. ໄຟຂ້ອຍກະດັງຕິດ. ກາບທັກທາຍສະບາຍດີ FC ໝົດສູ່ຄູ່ສູ່ຄົນ. ມື້ນີ້ມາພົບກັບຊ່ອງກາຕູນສາວຜູ້ໄທຄືເກົ່າ. ທຸກຄົນ ມື້ນີ້ນະ ວ່າຊິໄປນາອີກຄືເກົ່າ ໄປເຮັດໂຮຄືເກົ່າ ແຕ່ວ່າໄປເກັບຫອຍ ໄປລະກິນເຂົ້າຢູ່ນາ ເພິ່ນເລີຍວ່າຊິໄປຫາເບິ່ງຫອຍເນາະ ບໍ່ຮູ້ວ່າຊິໄດ້ຫຼືບໍ່ໄດ້ເນາະ. ແລ້ວກະຕອນນີ້ກະຊິມາປິດເອົາໝາກເຜັດ ເອົາໄວ້ໄປຕຳແຈ່ວ. ທຸກຄົນ ຕອນນີ້ກໍໄດ້ລະໝາກຂິດ ຂິດກະປູກເອງເນາະນະ ນີ້ທຸກຄົນ ຕ້ອງນີ້ເລີຍ. ນີ້ທຸກຄົນ ມື້ນີ້ກໍມາກັບນ້ອງຕິກນາ ກໍມາ ເອື້ອຍຟິມກໍມາ ແລ້ວກໍເພິ່ນໃຫ້ອີຫຼ້າມາ ແມ່ຕາ ແມ່ຕາກັບພໍ່ໂຢ ແມ່ຕາກັບພໍ່ໂຢກໍມາ. ສະບາຍດີທຸກຄົນ. ຊິພາດຽວໄປເຮັດໂຮໂສນນີ້ຄືເກົ່າພຸ້ນ ແມ່ນ້ອງຕິກນາກໍ ສະບາຍດີຈ້າ. ມາແລ້ວ ໄປ ພາດຽວໄປເລີຍ. ນະທຸກຄົນ ຕອນນີ້ກໍມາຮອດຖຽງນາເລົ້າແລ້ວເນາະ. ອັນນີ້ຄືນາເລົ້າ ກະທຸກຄົນເອີຍ ຜູ້ໜຶ່ງຜູ້ນ້ອຍນະ ຜູ້ນ້ອຍກັບໝູ່ນະລືມເກີບ. ຕອນນີ້ນະມາຍາດເອົາເກີບຂ້ອຍນະ ຂ້ອຍນະບໍ່ມີຮອດເກີບຖືແລ້ວບັດນີ້ນະ. ມື້ນີ້ເຮົາມາເຮັດເປັນເລີຍນະ. ມື້ນີ້ເຮົາກໍມາເຮັດອັນ ໂຮໂງ່ ເຮັດໂຮໂງ່ບໍ່? ເອີ ເອີ. ສະບາຍດີທຸກຄົນ. ສະບາຍດີ. ມື້ນີ້ກະຊິພາດຽວໄປຫາຫອຍກ່ອນເນາະ. ໄປຫາແມ່ຕາແລ້ວ ຫາອັນຂອງກິນເທງ. ເອີ ຫາຂອງກິນ. ໄປທຸກຄົນ ບັດນີ້ກະເຮົາກະຊິໄປຫາເກັບຫອຍເນາະ ໄວ້ກິນກາງເວັນ. ຄືແມ່ນ້ອງຕິກນາກັບພໍ່ນ້ອງຕິກນານະ ເຮັດໂຮທ່າ ທຸກຄົນລະຊິໄປຫາກິນຫາຫອຍ. ເກີບກະເພິ່ນຂະໂມຍເອົາແຫຼະ ເອີ ເພິ່ນຍຶດເອົາແຫຼະເກີບກະ. ນີ້ບໍ່ມີຮອດເກີບກິນ. ໄປທຸກຄົນ ມື້ນີ້ເຮົາກໍໄປຫາງົມຫອຍຢູ່ເຊພີ້ແຫຼະ ບໍ່ຮູ້ມັນຊິໄດ້ບໍ່ເນາະ. ບໍ່ໄດ້ ບໍ່ໄດ້ ບໍ່ໄດ້. ເອີຍ ຢ້ານອັນນີ້ລັງໆນະ. ໂອ້ຍ ອັນນີ້ຢ່າລົງໄປກະທາງນີ້. ນ້ຳມັນລັງຕົວນີ້ນະ. ລົງໄປໄດ້ນະ. ຈະຟັງກໍຕັ້ງສັ່ນ ອັນນີ້ອະລໍນະເຮີ້ຍ. ໄປຫາຫອຍບັດນີ້ທຸກຄົນ ຢູ່ພີ້ແຫຼະ ຫາງົມເບິ່ງວ່າມັນຊິໄດ້ບໍ່ເນາະ. ບໍ່ໄດ້. ສະຕູນເພິ່ນເຮັດພີ້ເລີ. ໄປທຸກຄົນ ບັດນີ້ກໍຫາເກັບຫອຍຕໍ່ ມາຮອດແລ້ວ ພີ້ແຫຼະ ບັ້ງອັນນີ້ແຫຼະທຸກຄົນເອີຍ ທີ່ເຮົາຊິຫາຫອຍນະເນາະ. ຫາຫອຍຈ້າທຸກຄົນ. ຕິກນາກໍມາຫານຳບໍ່? ຈອງຊົງກໍຢ້ານເປະ. ໄດ້ຢູ່ບໍ່ເດ້ຫາ ເກັບຫອຍແຄມເຊ ເກັບຫອຍເຊ. ອ້າວ ຕິກນາເຫັນເສີຍເນາະ ປາລະຍັງບໍ່ໄດ້ເຫັນຢູ່. ບີແມນ ໂຕນັ້ນມັນເນົ່າແລ້ວ ມັນຕາຍແລ້ວ ມັນຕາຍ. າຢູ່ນີ້ອີກ ຄະນະ ແລ້ວມັນຈະໄປແລ້ວນີ້. ໄດ້ຫຼາຍເຕີບບໍ່ເນາະ. ຄ່ອຍໆຫາໄດ້ ບໍ່ເຫັນໄດ້ ມັນສົນຄັກພຸ້ນ. ມາຖ່າຍເອົາທາງໜ້າແດ່ອີກແລ້ວ. ສອງຮ້ອຍບໍ່? ຊິເລີກເຮົາໄອ້ພິມເບິ່ງດູ. ລາມາເບິ່ງດູຫອຍທີ່ເກັບ ຫອຍພີເລີຍລະ. ຈັກຫອຍພີເລີຍເລີຍ. ສອງໜ່ວຍສາມໜ່ວຍນະ. ຊິເລີຍ ຫອຍ ຫອຍຈິວ ທຸກຄົນນະ ທຸກຄົນ ຫອຍນະ. ຫອຍນະ. ນ້ອງຕິງນາງເກັບເອົາ ເກັບເອົາ ເກັບເອົາ ເກັບເອົາເລີຍເນາະ ອີ່ຫຼ້າເນາະ. ທຸກຄົນ ຕອນນີ້ກໍເຮົາກໍເກັບຫອຍຢູ່ເຊເນາະ ຍັງບໍ່ທັນໄດ້ຫຼາຍປານໃດທຸກຄົນເອີຍ ກໍຫາເລາະໄປອີກ ຫາເລາະເກັບຫອຍອີກ ເນາະ. ໄອ້ຟິມໄປເອົາຫຼາຍເນາະ. ອີ່ຫຼ້າເກັບໄດ້ຈັກໂຕລະ? ສອງອັນພຸ້ນ. ໄດ້ຫຼາຍເນາະ ອີ່ຫຼ້າກະເນາະ. ປ້າ ບັນຍາກາດກະໂຄດຄັກເດ້ທຸກຄົນ. ບໍ່ເຫັນ ເຫັນບໍ່ຫັ້ນນະ ນະ ຢູ່ຕີນນະ. ຕີນນີ້ນະ. ນີ້ແຫຼະ. ຢຽບນ້ຳຂຸ່ນມັນບໍ່ເຫັນໄດ໋. ບໍ່ເຫັນ ເຫັນແຕ່ສອງໜ່ວຍ. ຫາເລາະໄປ. ປ້າ ທຸກຄົນ ໝາກຫອຍນະ. ຍັງໄດ້ໜຶ່ງ ຂີ້ງົວກົ້ນເປະເດ້. ຕິງໜ້າໄດ້ພີເລີ ພີເລີຄືຫຼາຍກະດອ. ເຫັນແລ້ວ ເກັບມັນນະແມ່ ຢ່າເພິ່ນ ຢ່າເພິ່ນເກັບ. ໄດ້ພີລະຕິກໜ້າ ໄດ້ຫອຍ ຫອຍບໍ່? ກົ້ນເປະແລ້ວຫັ້ນນະ ເປະ. ປ້າຖ່າຍ ອ່ະ ນີ້ທຸກຄົນໄດ້ຫຼາຍແລ້ວ ເດີ ໃຊ່ແລ້ວລະ ໂອ້ ໄປຫາເກັບ. ໂອ້ຍ ເປະມາແລ້ວ ຄ່ອຍໆເກັບ ຄ່ອຍເກັບ. ໄດ້ຫຼາຍເດ້. ເປະໝົດລະເນາະ ເພິ່ນຈັ່ງອາບນ້ຳເປະໝົດລະຫັ້ນນະ. ຍັງມາລະແມ່ອີ່ຫຼ້າ ຍັງມີໝົດເດ້ ຍັງມີໝົດ. ໂຈ້ ພວກເຈົ້າເຮັດຫຸ່ນໝົດລະ. ບໍ່ເຫັນເລີຍ. ເອົ້າ ຕົກລະ. ເບິ່ງປ້າເອົາມາລ້າງ ເອົາມານີ້ ລ້າງກ່ອນ. ຊິເລີ່ມມາຢ້ຽມຄອງເບິ່ງດູ ຢ້ຽມກະຕ່າເບິ່ງດູ. ຫອຍດິນຊາຍແລ້ວມັນຈະສີແບບນີ້ ຄັນຫອຍບຶງຈະສີດຳ. ທຸກຄົນ ຕອນນີ້ຫອຍຂ້ອຍກໍໄດ້ຫຼາຍແລ້ວ ຂ້ອຍຊິພໍແລ້ວ ຂ້ອຍຊິເອົາເມືອຕົ້ມແລ້ວເນາະທຸກຄົນເນາະ. ນະທຸກຄົນ ຫຼາຍແຮງແລ້ວໄດ໋ຫອຍນະ. ຊິເມືອແລ້ວ ບັດນີ້ກໍຊິເອົາຂຶ້ນໄປຕົ້ມ ແລ້ວກໍໄປເບິ່ງພໍ່ນ້ອງຕິກໜ້າກັບແມ່ນ້ອງຕິກໜ້າເຮັດໂຮວ່າໄດ້ຮອດຊິເລີແລ້ວເນາະ ແລ້ວກໍຂ້ອຍກໍຊິເຮັດແຕ່ງກິນຕໍ່. ຊົງເປະ ຊົງກະເປະ ຊົງເປະແລ້ວໂຕເອງເລີຍອັນນັ້ນ. ທຸກຄົນ ທຳມະຊາດບັນຍາກາດນະ ບັນຍາກາດອັນນີ້ນະຢູ່ບ້ານຂ້ອຍ. ມີ FC ອັນຫຼາຍໆຄົນຢູ່ ບາງຄົນກໍ FC ໃໝ່ເນາະ ອັນທີ່ຖາມຂ້ອຍວ່າ ອັນຢູ່ບ້ານໃດເມືອງໃດ. ກາຕູນນະຢູ່ບ້ານບຶງພະເນາະທຸກຄົນ ເມືອງອາດສະພອນ ແຂວງສະຫວັນນະເຂດ. ກິນກັນ ກິນກັນ. ແຕ່ວ່າບ້ານກາຕູນຢູ່ຊົນນະບົດ ຢູ່ໄກຕົວເມືອງນະທຸກຄົນ ໄກແຮງ. ເບິ່ງແຕ່ທິວທັດທຳມະຊາດກະຮູ້ເລີຍວ່າຢູ່ບ້ານນອກ ຄືວ່າເປັນຄົນບ້ານນອກ ເປັນຄົນບ້ານນອກຄອກນາບໍ່ເຮົານີ້ລະ. ອັນນີ້ຄືຫຼານສາວ ຫຼານສາວນ້ອຍ. ອັນນີ້ເລີຍນະ ນະ. ພິເລີດິຕິກໜ້າເອີຍ. ຖືວ່າໄດ້ຫຼາຍເຕີບນະທຸກຄົນ. ປ້ອງ ຕິກໜ້າ ໂອ້ ຕົກເດີ ໄດ້ໃຫ້ປ້າເອົາຂຶ້ນບໍ່? ເອົາແລ້ວ ມາໂຕນີ້ນະ ມາເອົາເບີມະຂາມໄປຕົ້ມໃສ່ຫອຍນະທຸກຄົນ ນີ້. ນີ້ໄດ້ແລ້ວ. ໂອ້ ຕົ້ມໃສ່ອຶ່ງຊ່ອງລະແຊບນະທຸກຄົນ ເບີມະຂາມເນາະ. ນີ້ທຸກຄົນ ຕອນນີ້ເຂົາກໍໄດ້ເບີມະຂາມມາແລ້ວນີ້ ຊິເອົາໄປຕົ້ມ ຕົ້ມຫອຍ. ມາເດີ ໄປກິນຕົ້ມຫອຍນຳຂ້ອຍ. ຊິເອົາເບີມະຂາມໄປຕົ້ມຫອຍ. ວ້າ ທຸກຄົນ ເຕັມໝໍ້ເລີຍ ເຕັມໝໍ້ອາຍາ. ຕິກໜ້າກິນບໍ່ຕົ້ມຫອຍ? ກິນ. ນີ້ທຸກຄົນ ຕອນນີ້ກະຫອຍເຮົາກະໄດ້ແລ້ວເນາະ ພໍດີເຕັມໝໍ້ນ້ອຍ. ເບີມະຂາມເສີມເໝິດນີ້ ໂອ້ ນີ້. ໄຂ່ຕົ້ມຫອຍທຸກຄົນ. ທຸກຄົນ ຕອນນີ້ກໍໝໍ້ຕົ້ມຫອຍມັນກໍກຳລັງຈະສຸກ ຂ້ອຍໄປນຳອັນແມ່ຕິກໜ້າກັບພໍ່ຕິກໜ້າໄປກິນເຂົ້າກັນເນາະ. ນີ້ທຸກຄົນ ມື້ນີ້ກໍຄືຈະແລ້ວລະ ອ້ອມຮອດພຸ້ນລະ ຕົ້ມຫອຍສຸກລະໄດ໋ ພາກັນໄປກິນເຂົ້າໄປ. ນີ້ກໍຄືພໍ່ຕິກໜ້າ ພໍ່ຕິກໜ້ານະມາເຮັດກ່ອນໝູ່ຕັ້ງແຕ່ມື້ເຊົ້ານີ້ ເຮັດໂຮນີ້ ເຮັດໂຮຕັນໄວ້ ບິເຮີໂງ່ອອກ. ແລ້ວດ້ານນີ້ກໍຍັງອີກສອງດ້ານ ອີກສອງດ້ານທັງພຸ້ນ. ຄືຂ້ອຍຕອນນີ້ກະຫາຕັດເອົາສ້າ ສະເອົາໄປຕຳແຈ່ວ ຕຳແຈ່ວ ຫຼືວ່າຕຳນ້ຳຈິ້ມ ຕຳພິກເນາະ ພາສາໄທກະ ຊິເຮັດນ້ຳຈິ້ມກິນກັບຫອຍນະທຸກຄົນ. ຫາເທົ່າເວົ້າແນວອັນນັ້ນນະໝູ່. ນີ້ທຸກຄົນ ອັນນີ້ກໍຄືຕັດໄມ້ອັນນັ້ນ ເຮັດສະກະເບີເນາະ ເຮັດສະຕຳແຈ່ວ. ບໍ່ແລະ ເຈົ້າກໍຍັງລືມເກີບ. ຕອນນີ້ໝໍ້ຫອຍກໍຄົບແລ້ວທຸກຄົນເອີຍ ສຸກແລ້ວ. ຊິເລີຍອີຫຼ້າເບິ່ງແດ່ ຊົງຊຸດໃໝ່ນະນີ້ ເຮັດຊົງເປະ ກໍເລີຍໄດ້ລົງອັນນີ້ ຜ້າ ກະປົງໝໍ້ກ່ອນນະທຸກຄົນ. ໝໍ້ຫອຍເຮົາກໍຖືວ່າສຸກແລ້ວ ນີ້ສຸກແລ້ວ. ພໍແລ້ວ ພໍແລ້ວ ໃຫ້ພໍ່ແມ່ກິນໄດ້. ຫອຍເປັນຕາແຊບອີ່ຫຼີນະ ຫອມພ້ອມທຸກຄົນເອີຍ. ຫອຍນະ ນ້າ ໄປຕະຫຼາດ ໄປສູ່ທ່າຢູ່. ແມ່ນບໍ່ ອຶ່ງຮ້ອງນັ້ນນະຕິ. ນີ້ທຸກຄົນ ທຸກຄົນ ອັນນັ້ນ ອັນນີ້ກໍຄືແບບ ຄືຕົ້ມຫອຍນະທຸກຄົນເອີຍ ນີ້ສີສັນຕົ້ມຫອຍ. ຕໍ່ໄປແລ້ວກໍຊິມາຕຳແຈ່ວ ນ້ຳຈິ້ມຫອຍເນາະ. ນີ້ຕອນນີ້ກໍຊິມາຕຳແຈ່ວທຸກຄົນ ຕອນນີ້ກໍຊິມາຕຳແຈ່ວ. ໜ້າອະລ່ອຍບໍ່? ດຽວມາກິນ າຊົມບັນຍາກາດນະທຸກຄົນ. ລົມໆເຢັນໆເລີຍ. ມາເດີທຸກຄົນ ກິນເຂົ້ານຳເດວ. ເຢັນຂະໜາດເລີຍ. ຕາລົມຊົມວິວ. ແຊບເນາະ. ມື້ອື່ນມື້ແລງລະຈັບໄກ່ ໄກ່ນັ້ນແຊບໆແລ້ວ. ແຊບກວ່າອີ່ຕົ້ມຫອຍເນາະ. ຝົນຕົກອີ່ຫຼີນະ. ກິນ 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 ກິນພີ້. ທຸກຄົນ ມາຮອດນີ້ຂ້ອຍຊິຂໍປິດຄລິບລົງພຽງສ່ຳນີ້ເນາະທຸກຄົນ. ໄວ້ເຈີກັນໃໝ່ຄລິບໜ້າ. ສຳລັບຄລິບນີ້ກໍຝາກກົດໄລ ກົດຕິດຕາມເປັນກຳລັງໃຈໃຫ້ຂ້ອຍເຮັດຄລິບຕໍ່ໆໄປເດີທຸກຄົນ. ບາຍບາຍ.